ສານກະຕ່ານ້ອຍ ເອົາຕອກມາວາງແປດເສັ້ນ ແປດເສັ້ນ ແລ້ວກໍເອົາຕອກເສັ້ນນ້ອຍມາສານ ຕອກເສັ້ນນ້ອຍສານພ້ອມກັນສອງເສັ້ນ ສານໄປໝູນໄປ ຕອກສານສອງເສັ້ນ ເຫຼົາໃຫ້ມັນອ່ອນເນາະ ແລ້ວກໍມາຫຸບເຂົ້າແບບນີ້ ຫຸບເຂົ້າແລ້ວກໍສານໄດ້ຮູບຊົງຂອງກະຕ່າ ສານຂຶ້ນມາໄດ້ປະມານນີ້ ແລ້ວກໍຕັດສ່ວນຕອກອອກ ເຮົາກໍເອົາກົງມາໃສ່ ບໍ່ໄດ້ຖັກຂອບເນາະ ໃສ່ກາວ ໃສ່ກາວຕິດເອົາເລີຍ. ຫຼັງຈາກໃສ່ກາວແລ້ວກໍເອົາງວງຈັບ ຫຼືວ່າຫູຫິ້ວຫັ້ນມາສຽບໃສ່ເນາະ ເອົາງວງນ້ອຍໆມັນມາສຽບໃສ່ແບບນີ້ ໃສ່ສາມອັນ ໃສ່ສາມອັນ ແລ້ວກໍເຊືອກຂຽນໄວ້ ແລ້ວກໍສຳເລັດ.